ຕອນນີ້ເຮົາຈະມາຖອນເງິນອອກຈາກ Binance ໄປຍັງບັນຊີທະນາຄານລາວຂອງເຮົາເນາະ ໂຕນີ້ເນາະ. ໃຫ້ມາບ່ອນກະເປົາໂຕນີ້ເນາະ ເພື່ອກວດເບິ່ງເງິນຂອງເຮົາວ່າມີບໍ່ເນາະ. ມາທີ່ໂຕນີ້ເນາະ Funding Wallet ໂຕນີ້ເນາະ ກົດເຂົ້າໄປ. ໃນນີ້ເນາະ ເຮົາມີເງິນຢູ່ທີ່ 100 USDT ເນາະ ກໍຄື 100 ດອນລາເນາະ ໂຕນີ້ເນາະ. ໃນການທີ່ຈະຂາຍແບບ P2P ນີ້ເນາະ ເຮົາຕ້ອງໄປບ່ອນນີ້ເນາະ ບ່ອນ Home ຂອງ Binance ໂຕນີ້ເນາະ. ຈາກນັ້ນເນາະ ໃຫ້ມາບ່ອນ P2P ໂຕນີ້ເນາະ ກົດເຂົ້າໄປ. ໃນ Binance P2P ໂຕນີ້ເນາະ ຈະມີທັງການຊື້ ແລະ ການຂາຍເນາະ. ຊື້ກໍຄື Buy ໂຕນີ້ ຖ້າຈະຂາຍກໍຄືໂຕ Sell ໂຕນີ້ເນາະ. ໃນນີ້ເຮົາຈະມາຂາຍກໍຄື Sell ໂຕນີ້ເນາະ ເພື່ອຈະເອົາເງິນກີບເຂົ້າທະນາຄານຂອງເຮົາເນາະ. ກົດໄປບ່ອນ Sell ໂຕນີ້ເນາະ. ໃນນີ້ເນາະ ຕ້ອງໃຫ້ເລືອກໂຕທີ່ເພິ່ນຊື້ຂາຍຂັ້ນຕ່ຳກໍຄື 2 ລ້ານກີບເນາະ ໂຕນີ້ເນາະ ຄື 100 USDT ເນາະ. ເລື່ອນລົງໄປເນາະ. ໂອເຄ ມາເຈີໂຕນີ້ເນາະ ເພິ່ນຕ້ອງການຊື້ຢູ່ທີ່ຈຳນວນ 564 US ດອນລາເນາະ ໂຕນີ້ເນາະ. ເຮົາກົດ Sell ໄປໄດ້ເລີຍ ກົດເຂົ້າໄປ. ເຮົາຕ້ອງການຂາຍເນາະ ກໍຄື 100 USDT ເນາະ. ເຮົາຈະໄດ້ຮັບເງິນຢູ່ທີ່ 2,164,000 ກີບເນາະ ໂຕນີ້ເນາະ. ຫຼັງຈາກນັ້ນເນາະ ກົດ Place Order ໄດ້ເລີຍ. ລໍຖ້າເນາະ ໂຕນີ້ເນາະ. ຕອນນີ້ເນາະ ກຳລັງສົ່ງຄຳສັ່ງໄປຫາເນາະ ລອງທັກຫາເພິ່ນລອງເບິ່ງໂຕນີ້ເນາະ. ຂຽນເພິ່ນຫາເພິ່ນວ່າເພິ່ນພ້ອມບໍ່. ຕອນນີ້ເນາະ ໃຫ້ລໍຖ້າເພິ່ນໂອນເງິນເນາະ ໂຕນີ້ເນາະ. ເພິ່ນມີເວລາໃນການໂອນເງິນກໍຄື 14 ນາທີ ຄື 15 ນາທີເນາະ ໂຕນີ້ເນາະ. ຖ້າເພິ່ນໂອນເງິນແລ້ວເນາະ ເຮົາຈະປ່ອຍຫຼຽນໃຫ້ເນາະ ໂຕນີ້ເນາະ. ໃຫ້ລໍຖ້າກ່ອນເນາະ ໂຕນີ້ເນາະ. ຕອນນີ້ເນາະ ທາງຜູ້ຂາຍເນາະ ຮັບອໍເດີໄປແລ້ວເນາະ ລໍຖ້າທີ່ເພິ່ນຈະໂອນເງິນເຂົ້າມາໃນບັນຊີທະນາຄານຂອງເຮົາເນາະ ໂຕນີ້ເນາະ. ໂອເຄເນາະ ຕອນນີ້ເພິ່ນໂອນມາຢູ່ທີ່ 2,164,000 ເນາະ. ເມື່ອເພິ່ນໂອນເຂົ້າມາແລ້ວເນາະ ເຮົາຕ້ອງກົດໂຕນີ້ເນາະ Receive Payment ໂຕນີ້ເນາະ ຢູ່ບ່ອນໂຕສີເຫຼືອງໂຕນີ້ເນາະ ກົດເຂົ້າໄປ. ກົດໄປບ່ອນລຸ່ມໂຕນີ້ເນາະ ກົດເຂົ້າໄປ ແລ້ວກົດໂຕສີເຫຼືອງໆໂຕນີ້ເນາະ ເປັນການຄອນເຟີມວ່າເຮົາໄດ້ຮັບແລ້ວເນາະ ໂຕນີ້ເນາະ ກົດເຂົ້າໄປ. ຈາກນັ້ນເນາະ Binance ຈະໃຫ້ເຮົາສະແກນໜ້າຢືນຢັນຕົວຕົນໃນການທີ່ເຮົາໄດ້ປ່ອຍຫຼຽນອອກເນາະ ໂຕນີ້ເນາະ. ກົດດຳເນີນການຕໍ່ໄປໄດ້ເລີຍ ກົດຕໍ່ໄປ. ໂອເຄ ສະແດງວ່າຕອນນີ້ເນາະ ໝາຍຕິກໂຕນີ້ສະແດງວ່າການຂາຍຫຼຽນແມ່ນສຳເລັດເປັນທີ່ຮຽບຮ້ອຍແລ້ວເນາະ ໂຕນີ້ເນາະ. ໃນນີ້ເນາະ ເຮົາໄດ້ຂາຍຫຼຽນໄປທີ່ 99.95 USDT ຄື 0.5 USDT ເປັນຄ່າຟີຂອງ Binance ກໍຄືຄ່າທຳນຽມຂອງທາງ Binance ເນາະ ໂຕນີ້ເນາະ.